ຂ້ອຍມັກຕັ້ງຄຳຖາມກັບຕົວເອງສະເໝີວ່າ ຈິງໆແລ້ວເຮົາຕ້ອງການແມ່ນຫຍັງແທ້ໃນຊີວິດນີ້? ສຸດທ້າຍຂ້ອຍກໍສາມາດຕອບຄຳຖາມໃຫ້ກັບຕົວເອງໄດ້ ກໍຄື ຈິງໆໃນຊີວິດນີ້ຂ້ອຍບໍ່ໄດ້ຕ້ອງການແມ່ນຫຍັງຫຼາຍດອກ ນອກຈາກວ່າຄວາມອິດສະຫຼະພາບໃນການໃຊ້ຊີວິດ ແລະ ສະຖານທີ່ແຫ່ງໜຶ່ງທີ່ສະຫງົບ. ສຸດທ້າຍຂ້ອຍກໍຕັດສິນໃຈເລືອກທີ່ຈະກັບມາຢູ່ບ້ານ. ການຕັດສິນໃຈເລືອກທີ່ຈະກັບມາຢູ່ບ້ານໃນຄັ້ງນັ້ນ ບໍ່ຮູ້ວ່າຖືກຫຼືຜິດ, ແຕ່ທຸກວັນນີ້ຂ້ອຍຮູ້ສຶກວ່າມີຄວາມສຸກກັບຊີວິດທຳມະດາທີ່ຂ້ອຍເລືອກ. ຄືຂ້ອຍເປັນຄົນທີ່ບໍ່ມັກໃຫ້ຄົນອື່ນຊີ້ນິ້ວສັ່ງງານວ່າເຈົ້າຕ້ອງເຮັດນີ້ເຮັດນັ້ນ. ເວົ້າງ່າຍໆກໍຄືຂ້ອຍບໍ່ມັກເຮັດງານປະຈຳ. ຢາກເປັນນາຍຕົວເອງ, ບໍ່ຕ້ອງມີໃຜມາບັງຄັບ, ບໍ່ຕ້ອງຢ້ານເຊົ້າວັນຈັນ ແລະ ພາວະນາໃຫ້ຮອດແຕ່ແລງວັນສຸກ. ໂຊກດີທີ່ວ່າຂ້ອຍຍັງບໍ່ໄດ້ເຂົ້າໄປໃນວົງຈອນງານປະຈຳເນາະ. ຖ້າເຂົ້າໄປໃນວົງຈອນນັ້ນ ບໍ່ຮູ້ວ່າຂ້ອຍຊິມີຄວາມສຸກຫຼືບໍ່. ໃນທີ່ນີ້ງານປະຈຳຂ້ອຍບໍ່ໄດ້ໝາຍຄວາມວ່າເປັນງານທີ່ບໍ່ດີເນາະ, ພຽງແຕ່ວ່າໃນນາມສ່ວນຕົວຂ້ອຍບໍ່ມັກທຳງານປະຈຳ. ຂ້ອຍເຊື່ອວ່າງານໃດກໍເປັນງານທີ່ດີ ແລະ ມີກຽດ ຖ້າໃຈເຮົາມັກເນາະ. ຫຼາຍໆຄົນມັກເວົ້າວ່າຕ້ອງການປະສົບຄວາມສຳເລັດ, ຕ້ອງການມີເງິນມີທອງ, ມີບ້ານຫຼັງໃຫຍ່, ມີລົດຫຼູ, ແຕ່ສຸດທ້າຍແລ້ວ ສິ່ງໜຶ່ງທີ່ມະນຸດຕ້ອງການມາກທີ່ສຸດກໍຄືຄວາມສຸກ. ຂ້ອຍເຊື່ອສະເໝີວ່າຄວາມສຸກສາມາດສ້າງໄດ້ດ້ວຍຕົວເອງ. ໃນລະຫວ່າງທີ່ທຳງານໜັກ, ແຕ່ເຮົາກໍສາມາດມີຄວາມສຸກໄດ້. ຈົນແລ້ວບໍ່ໝາຍຄວາມວ່າບໍ່ມີຄວາມສຸກ, ເພາະບາງທີຄົນລວຍກໍບໍ່ໝາຍຄວາມວ່າຈະມີຄວາມສຸກສະເໝີໄປ. ລອງຕາມຄວາມສຸກໄປເນາະ, ບໍ່ຕ້ອງເອົາເງິນນຳໜ້າ, ແລ້ວເຈົ້າຈະຮູ້ວ່າຄວາມສຸກມັນມີຢູ່ຈິງ. ເກີດເປັນຄົນຈົ່ງກຳນົດຊະຕາຊີວິດດ້ວຍຕົວເອງ. ບໍ່ຕ້ອງໃຫ້ໃຜມາບັງຄັບ ຫຼື ມາອອກແບບຊີວິດໃຫ້ເຮົາ, ເພາະບໍ່ມີໃຜຮູ້ດີໄປກວ່າຕົວເຮົາເອງ. ລອງຕັ້ງຄຳຖາມກັບຕົວເອງເບິ່ງວ່າ ຈິງໆແລ້ວຊີວິດນີ້ເຮົາຕ້ອງການຫຍັງ ແລະ ຈົ່ງຫາຄຳຕອບໃຫ້ກັບຄຳຖາມທີ່ຕົວເອງຕັ້ງຂຶ້ນ, ແລ້ວຕັດສິນໃຈເລືອກທາງທີ່ຕົວເອງຄິດວ່າດີທີ່ສຸດ. ເມື່ອເຖິງວັນນັ້ນ, ຖ້າໄດ້ຕັດສິນໃຈແລ້ວ, ຢ່າໄປເສຍດາຍກັບສິ່ງທີ່ເຮົາບໍ່ໄດ້ເລືອກ. ຕ້ອງຂອບໃຈຕົວເອງໃນວັນນັ້ນທີ່ຕັດສິນໃຈເລືອກກັບມາຢູ່ບ້ານ. ວັນນີ້ມີຄວາມສຸກດີ, ມີເວລາຢູ່ກັບພໍ່ແມ່, ມີອິດສະຫຼະໃນການໃຊ້ຊີວິດ, ຢາກໄປໃສກໍໄປໄດ້. ເຖິງແມ້ບໍ່ມີເງິນທອງມາກມາຍກໍຕາມ, ແຕ່ທຸກວັນນີ້ພໍໃຈກັບຊີວິດເຈົ້າຂອງທີ່ເປັນຢູ່. ບໍ່ຕ້ອງໄປແຂ່ງຂັນກັບໃຜ ແລະ ບໍ່ຕ້ອງໄປປຽບທຽບກັບຄົນອື່ນ. ຕື່ນເຊົ້າມາກໍໄປໄຮ່ໄປສວນ, ເຊິ່ງເປັນອາຊີບຄັ້ງໜຶ່ງທີ່ເຄີຍລັງກຽດມັນ ແລະ ພະຍາຍາມຈະອອກຈາກມັນແລ້ວໄປສະແຫວງຫາສິ່ງທີ່ດີກວ່າຢູ່ໃນເມືອງ. ແຕ່ສຸດທ້າຍເຮົາກໍໄດ້ກັບມາທຳມັນຢູ່ດີ. ວັນໃດທໍ້, ເມື່ອໃດໝົດກຳລັງໃຈ, ຈົ່ງຈຳໄວ້ວ່າມີສະຖານທີ່ແຫ່ງໜຶ່ງທີ່ລໍໃຫ້ເຮົາກັບໄປຫາສະເໝີ, ນັ້ນກໍຄືບ້ານ. ບ້ານບໍ່ໄດ້ມີໄວ້ພຽງຄົນທີ່ປະສົບຄວາມສຳເລັດ, ແຕ່ບ້ານມີໄວ້ສຳລັບທຸກຄົນກັບໄປຫາ. ເຊີນຊວນທຸກຄົນກັບບ້ານ, ເພາະບ້ານຄືສະຖານທີ່ເຕີມພະລັງໃຫ້ເຮົາມີແຮງສູ້ຕໍ່ໄປ. ທາງກັບບ້ານສວຍງາມສະເໝີ. ຂໍໃຫ້ທຸກຄົນມີຄວາມສຸກກັບຊີວິດທີ່ຕົນເອງເລືອກ.